ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະເລົ່າກ່ຽວກັບການກໍ່ສ້າງພື້ນຖານໂຄງລ່າງຂະໜາດໃຫຍ່ຂອງປະເທດລາວພວກເຮົາ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ແລະ ໃນວິດີໂອນີ້ ຂ້າພະເຈົ້າກໍຫວັງວ່າຈະໄດ້ແລກປ່ຽນຄວາມຄິດຄວາມເຫັນກ່ຽວກັບການກໍ່ສ້າງພື້ນຖານໂຄງລ່າງຂະໜາດໃຫຍ່ຂອງບ້ານເຮົາ ກັບບັນດາທ່ານຜູ້ຊົມທັງຫຼາຍ. ທ່ານຜູ້ຊົມສາມາດມີຄວາມຄິດຄວາມເຫັນແລກປ່ຽນກັນໄດ້ ຜ່ານຊ່ອງສະບາຍດີນິວຂອງຂ້າພະເຈົ້າໄດ້ ທ່ານຜູ້ຊົມ. ແລະ ໃນຫຼາຍໆວິດີໂອກ່ອນໜ້ານັ້ນ ຂ້າພະເຈົ້າກໍໄດ້ເລົ່າກ່ຽວກັບສະຖານະການທີ່ມັນກຳລັງເກີດຂຶ້ນໃນພູມິພາກຕາເວັນອອກກາງ, ໂດຍສະເພາະແມ່ນການສູ້ຮົບກັນລະຫວ່າງສະຫະລັດອາເມລິກາ, ອິດສະຣາເອວ ທີ່ເຂົ້າໄປຮຸກຮານປະເທດອີຣານນັ້ນເອງ ທ່ານຜູ້ຊົມ. ເຊິ່ງການຕໍ່ສູ້ກັນລະຫວ່າງສະຫະລັດອາເມລິກາກັບອີຣານໃນຕາເວັນອອກກາງນັ້ນ ມັນໄດ້ສົ່ງຜົນກະທົບຕໍ່ການຂະຫຍາຍຕົວທາງດ້ານເສດຖະກິດຂອງແຕ່ລະປະເທດໃນຂອບເຂດທົ່ວໂລກຢ່າງຫຼີກລ່ຽງບໍ່ໄດ້ ທ່ານຜູ້ຊົມ. ເພາະການຂະຫຍາຍຕົວ ຫຼືວ່າການຈະເລີນເຕີບໂຕທາງດ້ານເສດຖະກິດຂອງແຕ່ລະປະເທດໃນໂລກນີ້ນັ້ນ ຕ່າງກໍອາໄສພະລັງງານ, ໂດຍສະເພາະແມ່ນນ້ຳມັນ ແລະ ອາຍກາດທຳມະຊາດຈາກຕາເວັນອອກກາງທັງນັ້ນ ທ່ານຜູ້ຊົມ. ນ້ຳມັນ ແລະ ພະລັງງານຈາກພູມິພາກຕາເວັນອອກກາງນັ້ນ ແມ່ນກວມເປີເຊັນຢູ່ຫຼາຍກວ່າ 20% ທ່ານຜູ້ຊົມ. ເມື່ອເກີດສົງຄາມຢູ່ໃນພູມິພາກຕາເວັນອອກກາງແລ້ວ ກໍເຮັດໃຫ້ພະລັງງານເຫຼົ່ານີ້ຖືກຕັດຫາຍໄປຢ່າງຫຼີກລ່ຽງບໍ່ໄດ້. ອັນນັ້ນຄືວິດີໂອກ່ອນໆທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ທ່ານຜູ້ຊົມ. ແຕ່ສຳລັບວິດີໂອນີ້ ຂ້າພະເຈົ້າຈະເລົ່າກ່ຽວກັບການພັດທະນາພື້ນຖານໂຄງລ່າງ, ໂດຍສະເພາະແມ່ນການກໍ່ສ້າງພື້ນຖານໂຄງລ່າງຂະໜາດໃຫຍ່ຂອງປະເທດລາວພວກເຮົາ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ໃນນີ້ມີສອງພື້ນຖານໂຄງລ່າງຂະໜາດໃຫຍ່ທີ່ຂ້າພະເຈົ້າຈະນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ, ນັ້ນກໍຄືໂຄງການກໍ່ສ້າງທາງລົດໄຟລາວຫວຽດນາມ ແລະ ໂຄງການກໍ່ສ້າງທາງລົດໄຟຕັ້ງແຕ່ນະຄອນຫຼວງວຽງຈັນລົງໄປຮອດປາກເຊ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້ ທ່ານຜູ້ຊົມ. ສຳລັບໂຄງການກໍ່ສ້າງທາງລົດໄຟລາວຫວຽດນາມ ໂດຍຈຸດເລີ່ມຕົ້ນນັບຕັ້ງແຕ່ເມືອງທ່າແຂກ ແຂວງຄຳມ່ວນ ແລ້ວໄປສິ້ນສຸດຢູ່ທີ່ທ່າເຮືອຫວຸງອານຂອງປະເທດຫວຽດນາມນັ້ນ, ໂຄງການນີ້ແມ່ນມີຈຸດເລີ່ມຕົ້ນມາຫຼາຍປີແລ້ວ ທ່ານຜູ້ຊົມ, ຫຼືວ່າມີແນວຄິດລິເລີ່ມທີ່ຈະກໍ່ສ້າງໂຄງການທາງລົດໄຟລາວຫວຽດນາມນີ້ຫຼາຍປີແລ້ວ ທ່ານຜູ້ຊົມ. ແຕ່ມາຮອດປັດຈຸບັນນີ້ ໂຄງການດັ່ງກ່າວນັ້ນກໍຍັງບໍ່ທັນໄດ້ລົງມືຈັດຕັ້ງປະຕິບັດເທື່ອ ທ່ານຜູ້ຊົມ. ເພາະສະນັ້ນ ໃນທ້າຍປີ 2025 ແລະ ກໍຕົ້ນປີ 2026 ທີ່ຜ່ານມານັ້ນ, ທາງລັດຖະບານ ແລະ ກໍບັນດາບໍລິສັດທີ່ໄດ້ຮັບສຳປະທານຈາກລັດຖະບານນັ້ນ ກໍໄດ້ອອກມາໃຫ້ສຳພາດທາງສຳນັກຂ່າວຕ່າງໆວ່າ ທາງລັດຖະບານ ແລະ ບໍລິສັດທີ່ໄດ້ຮັບສຳປະທານໂຄງການລົດໄຟລາວຫວຽດນາມ ຕັ້ງແຕ່ທ່າແຂກຫາຊາຍແດນລາວຫວຽດນາມ ແລ້ວຊອດອອກທ່າເຮືອຫວຸງອານນັ້ນ ຈະເລີ່ມລົງມືກໍ່ສ້າງໃນປີ 2026 ແລະ ຄາດວ່າຈະໃຫ້ສຳເລັດພ້ອມເປີດບໍລິການໄດ້ໃນປີ 2030 ທ່ານຜູ້ຊົມ. ໂຄງການກໍ່ສ້າງທາງລົດໄຟລາວຫວຽດນາມນີ້ ຈະຊ່ວຍປ່ຽນປະເທດລາວຈາກປະເທດແລນລັອກ ໃຫ້ກາຍເປັນປະເທດແລນລິງ ຫຼືວ່າຈະຊ່ວຍປ່ຽນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດບໍລິການທາງຜ່ານ ແລະ ເຊື່ອມຈອດໃນອະນຸພາກພື້ນ ທ່ານຜູ້ຊົມ. ສຳລັບຜົນປະໂຫຍດທີ່ຄາດວ່າຈະໄດ້ຮັບຈາກໂຄງການກໍ່ສ້າງທາງລົດໄຟລາວຫວຽດນາມນັ້ນ ຄາດກັນວ່າຈະຊ່ວຍກະຕຸ້ນ ຫຼືວ່າສົ່ງເສີມການເດີນທາງທ່ອງທ່ຽວລະຫວ່າງປະເທດ ລະຫວ່າງລາວຫວຽດນາມ, ລາວໄທ ແລະ ກໍໄທຫວຽດນາມນັ້ນໄດ້ຫຼາຍຂຶ້ນ. ເພາະໂຄງການດັ່ງກ່າວນັ້ນ ມັນຈະເປັນເສັ້ນທາງຕັດຜ່ານ ຫຼືວ່າເປັນໄລຍະທາງເດີນທາງສັ້ນທີ່ສຸດຈາກປະເທດໄທໄປຫວຽດນາມ ອັນທີໜຶ່ງ. ອັນທີສອງ ຈຸດດັ່ງກ່າວນັ້ນເປັນຈຸດທີ່ຕັດຜ່ານແຫຼ່ງທ່ອງທ່ຽວທີ່ສຳຄັນໆຂອງປະເທດ ບໍ່ວ່າຈະເປັນປະເທດລາວ ແລະ ປະເທດຫວຽດນາມເປັນຕົ້ນ. ສຳລັບປະເທດລາວນັ້ນ ແຂວງຄຳມ່ວນກໍເປັນອີກແຂວງໜຶ່ງທີ່ມີແຫຼ່ງທ່ອງທ່ຽວທີ່ສວຍສົດງົດງາມ ແລະ ສາມາດດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວສະຖານທີ່ທ່ອງທ່ຽວໃນແຂວງຄຳມ່ວນນັ້ນໄດ້ເປັນຈຳນວນມະຫາສານ. ຖ້າວ່າເສັ້ນທາງລົດໄຟກໍ່ສ້າງສຳເລັດແລ້ວ ກໍຈະເຮັດໃຫ້ການເດີນທາງທ່ອງທ່ຽວຈາກໄທເຂົ້າມາທ່ຽວປະເທດລາວ ແລະ ກໍຈາກຫວຽດນາມເຂົ້າມາທ່ຽວປະເທດລາວນັ້ນ ຈະມີບັນຍາກາດຄຶກຄື້ນຫຼາຍຂຶ້ນມາກວ່າເກົ່າ. ພ້ອມກັນນັ້ນ ມັນກໍຈະຊ່ວຍກະຕຸ້ນບັນຍາກາດການລົງທຶນພາຍໃນແຂວງຄຳມ່ວນນັ້ນ ໃຫ້ມີບັນຍາກາດຄຶກຄື້ນຫຼາຍຂຶ້ນມາກວ່າເກົ່າຢ່າງແນ່ນອນ ທ່ານຜູ້ຊົມ. ພ້ອມກັນນັ້ນ ມັນກໍຈະຊ່ວຍດຶງດູດເອົານັກລົງທຶນທັງພາຍໃນ ແລະ ຕ່າງປະເທດນັ້ນ ເຂົ້າມາລົງທຶນຢູ່ໃນແຂວງຄຳມ່ວນ, ເວົ້າສະເພາະ ເວົ້າລວມໃນປະເທດລາວຂອງພວກເຮົານັ້ນ ໄດ້ເປັນຈຳນວນມະຫາສານນຳອີກດ້ວຍ ທ່ານຜູ້ຊົມ. ນອກຈາກນັ້ນ, ເສັ້ນທາງລົດໄຟລາວ-ຫວຽດນາມນີ້ ມັນຍັງຈະຊ່ວຍອຳນວຍຄວາມສະດວກໃນການຂົນສົ່ງສິນຄ້າລະຫວ່າງປະເທດ, ໂດຍສະເພາະລາວ, ໄທ ແລະ ຫວຽດນາມໄດ້ນຳອີກດ້ວຍທ່ານຜູ້ຊົມ. ໂດຍສະເພາະແມ່ນບັນດາໂຮງຈັກໂຮງງານຢູ່ໃນພາກອີສານຂອງໄທນັ້ນ ສາມາດລຳລຽງຂົນສົ່ງສິນຄ້າອອກທາງທະເລ ໂດຍຜ່ານເສັ້ນທາງລົດໄຟລາວ-ຫວຽດນາມ ແລ້ວອອກໄປໃຊ້ບໍລິການທ່າເຮືອຫວຸງອານແຫ່ງນີ້ໄດ້ທ່ານຜູ້ຊົມ. ສາມາດປະຢັດເວລາ, ປະຢັດຕົ້ນທຶນ ແລະ ສິນຄ້າສາມາດໄປຮອດຈຸດໝາຍປາຍທາງໄດ້ໄວຂຶ້ນທ່ານຜູ້ຊົມ, ເພາະໄລຍະທາງມີພຽງ 140 ກິໂລແມັດເທົ່ານັ້ນ. ເຊິ່ງຖ້າທຽບກັນລະຫວ່າງທ່າເຮືອຄອງເຕີຍ ແລະ ທ່າເຮືອລາດກະບັງຂອງປະເທດໄທແລ້ວ ແມ່ນຫ່າງກັນຫຼາຍທ່ານຜູ້ຊົມ, ເພາະທ່າເຮືອສອງແຫ່ງນີ້ມີໄລຍະທາງໄກຈາກພາກອີສານຂອງໄທນັ້ນ 600 ຫາ 800 ກິໂລແມັດ. ເພາະສະນັ້ນ ຈະໃຊ້ຕົ້ນທຶນ, ໄລຍະເວລາ ແລະ ການໄປຮອດຈຸດໝາຍປາຍທາງນັ້ນໄດ້ຊ້າກວ່າ, ໝາຍຄວາມວ່າຕົ້ນທຶນຈະເພີ່ມຂຶ້ນ, ໄລຍະເວລາຈະດົນຂຶ້ນ. ແຕ່ຖ້າວ່າເລືອກໃຊ້ບໍລິການຂົນສົ່ງສິນຄ້າຜ່ານທາງລົດໄຟລາວ-ຫວຽດນາມ ແລ້ວອອກໄປທ່າເຮືອຫວຸງອານນັ້ນ ຈະໃຊ້ໄລຍະເວລາສັ້ນ, ປະຢັດຕົ້ນທຶນ ແລະ ຮອດຈຸດໝາຍປາຍທາງໄວຂຶ້ນກວ່າເກົ່ານັ້ນເອງທ່ານຜູ້ຊົມ. ໝາຍຄວາມວ່າບັນດານັກທຸລະກິດ ຫຼືວ່າບັນດາໂຮງຈັກໂຮງງານເຫຼົ່ານີ້ ສາມາດປະຢັດຕົ້ນທຶນ ແລະ ສະແຫວງຫາກຳໄລໄດ້ຫຼາຍຂຶ້ນກວ່າເກົ່ານັ້ນເອງທ່ານຜູ້ຊົມ. ອັນນັ້ນຄືຜົນປະໂຫຍດທີ່ຄາດວ່າຈະເກີດຂຶ້ນໃນອະນາຄົດອັນໃກ້ນີ້ ຖ້າວ່າໂຄງການລົດໄຟລາວ-ຫວຽດນາມຫາກສຳເລັດເສັດສິ້ນຕາມກຳນົດການ ຄືປີ 2030 ນັ້ນເອງທ່ານຜູ້ຊົມ. ບັດນີ້ ສຳລັບໂຄງການທີສອງນັ້ນກໍຄື ໂຄງການລົດໄຟນັບຕັ້ງແຕ່ນະຄອນຫຼວງວຽງຈັນລົງໄປຫາປາກເຊຂອງປະເທດລາວທ່ານຜູ້ຊົມ. ເຊິ່ງໂຄງການດັ່ງກ່າວນີ້ກໍມີແຜນມາຕັ້ງແຕ່ດົນເຊັ່ນດຽວກັນທ່ານຜູ້ຊົມ. ແຕ່ໂຄງການດັ່ງກ່າວນີ້ກໍຄືກັນກັບໂຄງການໃຫຍ່ອື່ນໆ ທີ່ຍັງບໍ່ທັນໄດ້ລົງມືຈັດຕັ້ງປະຕິບັດເທື່ອທ່ານຜູ້ຊົມ. ເພາະສະນັ້ນ ມາໃນທ້າຍປີ 2025 ນັ້ນ ລັດຖະບານຈຶ່ງໄດ້ຕົກລົງເຫັນດີ ໃຫ້ມີການສຶກສາຄວາມເປັນໄປໄດ້ທີ່ຈະເລີ່ມຕົ້ນສຶກສາ ແລະ ລົງມືກໍ່ສ້າງເສັ້ນທາງລົດໄຟ ນັບຕັ້ງແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວ, ໂດຍສະເພາະແມ່ນລົງໄປຮອດນະຄອນປາກເຊ ແຂວງຈຳປາສັກນັ້ນເອງທ່ານຜູ້ຊົມ. ຖ້າຫາກວ່າໂຄງການນີ້ຫາກປະຕິບັດສຳເລັດຜົນແລ້ວ ກໍຈະນຳຜົນປະໂຫຍດອັນມະຫາສານມາສູ່ປະເທດລາວຂອງພວກເຮົາຢ່າງຫຼີກລ່ຽງບໍ່ໄດ້. ໂດຍສະເພາະແມ່ນຈະເກີດປະໂຫຍດແກ່ປະຊາຊົນຢູ່ໃນບັນດາແຂວງຕ່າງໆ ເຊັ່ນ ແຂວງບໍລິຄຳໄຊ, ແຂວງຄຳມ່ວນ, ແຂວງສະຫວັນນະເຂດ, ແຂວງສາລະວັນ, ແຂວງຈຳປາສັກ ເປັນຕົ້ນ. ເພາະໂຄງການກໍ່ສ້າງເສັ້ນທາງລົດໄຟແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວນັ້ນ ມັນບໍ່ພຽງແຕ່ຈະຢຸດຢູ່ປາກເຊເທົ່ານັ້ນທ່ານຜູ້ຊົມ, ແຕ່ມັນຍັງຈະສືບຕໍ່ໄປຍັງປະເທດກຳປູເຈຍ ແລະ ສືບຕໍ່ໄປຍັງດ່ານວັງເຕົ່າຊ່ອງເມັກ ເຊິ່ງເປັນຊາຍແດນ ຫຼືວ່າເປັນດ່ານສາກົນລະຫວ່າງລາວກັບໄທນຳອີກດ້ວຍທ່ານຜູ້ຊົມ. ຖ້າວ່າໂຄງການລົດໄຟຕັ້ງແຕ່ນະຄອນຫຼວງວຽງຈັນໄປຮອດພາກໃຕ້ຂອງປະເທດລາວ ຫາກກໍ່ສ້າງສຳເລັດ ກໍຈະຊ່ວຍອຳນວຍຄວາມສະດວກໃນການເດີນທາງທ່ອງທ່ຽວ, ໃນການໄປມາຫາສູ່ລະຫວ່າງປະຊາຊົນພາຍໃນປະເທດ ກໍຄືນັກທ່ອງທ່ຽວທີ່ມາຈາກຕ່າງປະເທດນັ້ນ ໃຫ້ມີການເດີນທາງສະດວກສະບາຍຫຼາຍຂຶ້ນກວ່າເກົ່າຢ່າງແນ່ນອນທ່ານຜູ້ຊົມ. ມັນຈະຊ່ວຍກະຕຸ້ນບັນຍາກາດການເດີນທາງທ່ອງທ່ຽວ, ໂດຍສະເພາະແມ່ນຢູ່ແຂວງຄຳມ່ວນ ແລະ ແຂວງຈຳປາສັກເປັນຕົ້ນ. ເພາະທັງແຂວງຄຳມ່ວນ ແລະ ແຂວງຈຳປາສັກນັ້ນ ຕ່າງກໍເປັນຈຸດໝາຍປາຍທາງການເດີນທາງທ່ອງທ່ຽວຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຫຼາຍສົມຄວນທ່ານຜູ້ຊົມ. ບັນດາແຂວງເຫຼົ່ານີ້ແມ່ນມີສະຖານທີ່ທ່ອງທ່ຽວທີ່ຂຶ້ນຊື່ລືນາມ ແລະ ມີຊື່ສຽງໂດ່ງດັງໃນລະດັບໂລກ, ບໍ່ວ່າຈະເປັນຖ້ຳ ແລະ ກໍນ້ຳຕົກຕາດເປັນຕົ້ນ. ອັນນັ້ນຄືສິ່ງທີ່ຈະໄດ້ຮັບ. ນອກຈາກໂຄງການລົດໄຟຈາກນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວ ຈະຊ່ວຍກະຕຸ້ນບັນຍາກາດການເດີນທາງທ່ອງທ່ຽວທັງພາຍໃນ ແລະ ຕ່າງປະເທດແລ້ວ, ໂຄງການນີ້ກໍຈະຊ່ວຍດຶງດູດເອົານັກລົງທຶນທັງພາຍໃນ ແລະ ຕ່າງປະເທດນັ້ນ ໃຫ້ເຂົ້າມາລົງທຶນໃນບັນດາແຂວງຕ່າງໆ, ບໍ່ວ່າຈະເປັນແຂວງບໍລິຄຳໄຊ, ແຂວງຄຳມ່ວນ, ແຂວງສະຫວັນນະເຂດ, ແຂວງສາລະວັນ ແລະ ແຂວງຈຳປາສັກໄດ້ນຳອີກດ້ວຍທ່ານຜູ້ຊົມ. ເພາະບັນດາແຂວງເຫຼົ່ານີ້ຕ່າງກໍມີທ່າແຮງບົ່ມຊ້ອນໃນແຕ່ລະດ້ານທີ່ແຕກຕ່າງກັນໄປ ແລະ ທີ່ສຳຄັນ ບັນດາແຂວງເຫຼົ່ານີ້ມີຂົວມິດຕະພາບລະຫວ່າງລາວໄທຕັດຜ່ານ, ມີເຂດເສດຖະກິດພິເສດ ເຊິ່ງເປັນເຂດທີ່ທາງພາກລັດນັ້ນສົ່ງເສີມ ຫຼືວ່າດຶງດູດເອົານັກລົງທຶນຈາກຕ່າງປະເທດນັ້ນ ໃຫ້ເຂົ້າມາລົງທຶນໃນເຂດເສດຖະກິດພິເສດນັ້ນໄດ້ຫຼາຍສົມຄວນທ່ານຜູ້ຊົມ. ຖ້າວ່າເສັ້ນທາງລົດໄຟນີ້ກໍ່ສ້າງສຳເລັດ ກໍຈະຊ່ວຍດຶງດູດເອົານັກລົງທຶນເຂົ້າມາລົງທຶນໃນເຂດເສດຖະກິດພິເສດເຫຼົ່ານີ້ໄດ້ເພີ່ມເຕີມທ່ານຜູ້ຊົມ. ນອກຈາກນີ້ ເສັ້ນທາງລົດໄຟດັ່ງກ່າວນີ້ກໍຈະຊ່ວຍອຳນວຍຄວາມສະດວກໃນການລຳລຽງຂົນສົ່ງສິນຄ້າ ຫຼື ວັດສະດຸອຸປະກອນຕ່າງໆ ທີ່ຜະລິດຈາກເຂດເສດຖະກິດພິເສດ ຫຼື ບັນດາແຂວງຕ່າງໆ ທີ່ລົດໄຟຕັດຜ່ານນັ້ນ ອອກໄປປະເທດທີສາມ ຫຼື ອອກໄປປະເທດຈີນໄດ້ຢ່າງສະດວກສະບາຍນຳອີກດ້ວຍທ່ານຜູ້ຊົມ. ອັນນັ້ນຄືຜົນປະໂຫຍດທີ່ຈະໄດ້ຮັບຈາກໂຄງການກໍ່ສ້າງທາງລົດໄຟ, ບໍ່ວ່າຈະເປັນລົດໄຟລາວຫວຽດນາມ ແລະກໍໂຄງການກໍ່ສ້າງທາງລົດໄຟນັບຕັ້ງແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວພວກເຮົາທ່ານຜູ້ຊົມ. ທີ່ສຳຄັນ ໂຄງການກໍ່ສ້າງທາງລົດໄຟສອງແຫ່ງນີ້ ຖ້າຫາກວ່າກໍ່ສ້າງສຳເລັດ ມັນກໍຈະຊ່ວຍປ່ຽນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ຫຼື ປະເທດແລນລັອກ ກໍຈະກາຍເປັນປະເທດບໍລິການເຊື່ອມຈອດ ແລະ ບໍລິການທາງຜ່ານໃນອະນຸພາກພື້ນໄດ້ນຳອີກດ້ວຍທ່ານຜູ້ຊົມ. ຈະເຮັດໃຫ້ປະເທດລາວຂອງພວກເຮົານັ້ນມີທ່າແຮງບົ່ມຊ້ອນ ແລະ ມີແຫຼ່ງລາຍຮັບແຫ່ງໃໝ່ໄດ້ຢ່າງໝັ້ນຄົງຖາວອນນັ້ນເອງທ່ານຜູ້ຊົມ. ອັນນັ້ນຄືສິ່ງທີ່ລັດຖະບານຕັ້ງເປົ້າ ແລະ ວາງເປັນແຜນຍຸດທະສາດໄວ້ເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ເພາະສະນັ້ນກໍຕ້ອງເອົາໃຈຊ່ວຍນຳກັນວ່າໂຄງການດັ່ງກ່າວນີ້ຈະເລີ່ມຕົ້ນລົງມືກໍ່ສ້າງ ແລະ ສຳເລັດຕາມແຜນການທີ່ໄດ້ກຳນົດເອົາໄວ້ຫຼືບໍ່ທ່ານຜູ້ຊົມ. ເຮົາຕ້ອງລໍຖ້າຟັງນຳກັນໃນກອງປະຊຸມລັດຖະບານໃນລະຫວ່າງວັນທີ 23 ຫາວັນທີ 27 ມີນາທີ່ຈະມາເຖິງນີ້ທ່ານຜູ້ຊົມ. ຈັ່ງໃດຈັ່ງໃດກໍເອົາໃຈຊ່ວຍບັນດາແຂວງຕ່າງໆ ໂດຍສະເພາະແມ່ນປະຊາຊົນທີ່ອາໄສຢູ່ໃນແຂວງບໍລິຄຳໄຊ, ແຂວງຄຳມ່ວນ, ແຂວງສະຫວັນນະເຂດ, ແຂວງສາລະວັນ ແລະ ແຂວງອັດຕະປື. ຂໍໃຫ້ໂຄງການດັ່ງກ່າວນີ້ເກີດຂຶ້ນໂດຍໄວ ແລ້ວຜົນປະໂຫຍດກໍຈະຕົກຢູ່ນຳປະຊາຊົນລາວທົ່ວໜ້ານັ້ນເອງທ່ານຜູ້ຊົມ. ສະບາຍດີ.